ໄດ້ຕາ ໄປບໍ່ ໄປລ້ຽງງົວ? ໄປບໍ່? ລ້ຽງງົວ ໄປບໍ່? ໄປບໍ່? ໄປລ້ຽງງົວ ໄປບໍ່? ຂີ້ຄ້ານອັນນີ້ນະ. ໄປບໍ່? ລ້ຽງງົວເດ້ ຫາກະຕື່ນນອນນີ້ນະ. ຄືວ່າເພິ່ນໄດ້ທີ່ນອນໃໝ່ເນາະ. ນອກນີ້ຂ້ອຍເຮັດແບບນີ້ນະ ໄດ້ທີ່ນອນໃໝ່ໂລດ. ໂອ້ ຊ່ຳຊິນອນບັດນີ້ເນາະ. ຄັກອີ່ຫຼີທີ່ນອນເພິ່ນ. ອ້າວ ຂ້ອຍບໍ່ໄດ້ນອນ ແລ້ວວ່ານີ້ໃຫ້ຂ້ອຍນອນນະ. ນອນ ມີທີ່ນອນແລ້ວກໍວ່ານອນ. ຂ້ອຍວ່ານອນຫຼັບສະບາຍ ໄປເບິ່ງ ເນາະ. ນອນລາວ ໂອ້ ນອນກັນ ນອນກາງຄືນ ກາງເວັນມັນຊິນອນເນາະ. ຄັກອີ່ຫຼີທີ່ນອນໃຫຍ່ອ່ອນເດ້ເນາະ. ລະບ່າວ. ຮະ? ໂອ້ ທີ່ນອນແບບນັ້ນສະອອນເດ້ເນາະ. ສະອອນແລ້ວ ເຮືອນລະບ່າວບໍ່ໄດ້ມີໄດ໋. ໄດ້ແຕ່ສະອອນແຫຼະ. ຂະໜາດເຮືອນລະບ່າວ. ໂອ້ຍ ລົດຫຼາຍແທ້ອັນນີ້ພີ່ນ້ອງເອີຍ. ໂອ້ຍ ເອົາ ຍ່າງຂ້າມມາທາງນີ້ກ່ອນ. ມາຢ້ຽມມາຢາມກ່ອນພີ່ນ້ອງເອີຍ ເປັນຈັ່ງໃດ? ຄືຕຽມຊຸດນັກໂຮງນັກຮຽນແດ່ເນາະ. ເອີຍ ຜັກ ຝົນຕົກລົງໃສ່ນີ້ຕາຍບໍ່ໄດ້ຈັກອັນນີ້. ບໍ່ໄດ້ກິນດອກເນາະ. ໄດ້ກິນຢູ່ບໍ່? ອອກຢູ່ບໍ່? ໂອ້ ອອກໄວຢູ່ເດ້ເນາະ. ມາມື້ນັ້ນທັນໄດ້ອອກ ມາມື້ນີ້ອອກແລ້ວ. ແຕ່ວ່າບໍ່ແມ່ນລູກເລີປູກນີ້ພີ່ນ້ອງເອີຍເນາະ. ແມ່ເນາະ ແມ່ນລະຫວາ? ອ້າວ ຂ້ອຍປູກແລ້ວແມ່. ໃສ? ອ້າວ ຊີ້ດູ. ເບິ່ງ ຄຳວ່າຂອງເຈົ້າປູກກໍດີ. ເອົ້າ ເຮີ້ຍ ມັນຄືອອກອັນນີ້ວະ? ມັນຕ້ອງເຮັດອັນນີ້ບໍ່? ອອກອັນນີ້ບໍ່? ບໍ່ຮູ້. ໃສ? ໂຕໃດ? ໂຕໃດເຈົ້າຫວ່ານ? ບໍ່ມີນະ. ນີ້ບໍ່? ປູກໝາກກ້ວຍນີ້ບໍ່? ໂອ້ ບໍ່ແມ່ນ ປູກໝາກກ້ວຍ. ເບິ່ງ ມັນຕົກແຕ່ພຸ້ນນະ. ໂອ້ ນີ້ບໍ່? ໂອ້ ວ່າແມ່ນປູກໝາກກ້ວຍເນາະ. ອ້າວ ປ້າ ຂ້ອຍເອົາອັນນັ້ນມານີ້. ບໍ່? ໃຫ້ໂຕໃດເອົາ? ໂຕໃດເຈົ້າປູກເອົາ? ຮະ? ແມ່ໄດ້ປູກ. ອັນນີ້ກໍແມ່ເຈົ້າຫວ່ານ ລາວບອກແລ້ວມື້ນະ. ເອົາ ແຕ່ເຮົາປູກຄືກັນ. ບໍ່ມີເນາະ ລູກບໍ່ໄດ້ຫວ່ານຈັກອັນອັນນີ້ນະ ແມ່ນບໍ່? ບໍ່ ເຮົາປູກ. ໂຕໃດເອົາ? ເອົາແຕ່ແມ່ນະ. ໂຕໃດເອົາ? ຜັກອັນນັ້ນ ຜັກຫຍັງນະ? ຜັກກາດອັນນີ້ນະ. ປູກຢູ່. ໂອ້ຍ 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 ໂອ້ ເກືອບຕາຍໝາ. ໝາໃຜໂຕນະ? ເນາະ. ເກືອບກີ້ ຕົກໃຈເບິດ. ຜັກບົ່ວຍັງບໍ່ທັນອອກເນາະ. ໂດຍ. ທັນອອກ ມີແຕ່ມັນຊິເນົ່ານະ ຜັກບົ່ວນີ້ ຝົນຕົກໃສ່ ຝົນຕົກໃສ່ແລ້ວມັນຊິເນົ່ານີ້ນະ. ແຕ່ວ່າໂຕນັ້ນຕິດງ່າຍຢູ່ ໂຕນັ້ນ ຜັກຫອມເປເນາະ. ເອົາມາ ມັນຕິດແລ້ວເດ້. ຍັງບໍ່ຕິດ ປູກອີກ. ຄຳວ່າຝົນຕົກດຸນະ ມັນຊິເນົ່າ ໂຕນີ້ນະ ມັນຊິບໍ່ອອກເນາະ ຢ້ານແຕ່ມັນເນົ່າຫັ້ນແຫຼະ. ໂຕນີ້ນະອອກແລ້ວ ໂຕນີ້ ແຕ່ວ່າອອກແລ້ວມັນຖີ່ເນາະ ຖີ່ໂພດ ເພາະວ່າຝົນຕົກໃສ່ມັນອັນນັ້ນເດ້ ມັນອັນນ່າ ນ້ຳມັນສຸເນາະ ນ້ຳມັນສຸເຂົ້າ. ໂຕນີ້ຍັງຜັກຫອມບໍ່? ໃຊ່. ນີ້ ຍັງບໍ່ໄດ້ປູກຕິ? ຍັງບໍ່? ປູກໝາກກ້ວຍເນາະ. ບໍ່. ນີ້ເດີພີ່ນ້ອງເອີຍ ບ້ານໃຈດີລາວບໍ່ເອົາອັນວ່າອັນຕົ້ນມັນນະປູກເດ້ພີ່ນ້ອງເອີຍ ຊິເອົາໝາກມັນປູກ. ປູກໝາກກ້ວຍ. ບໍ່ ມັນຕົກ ອັນນັ້ນຕົກແຕ່ ກ້ວຍມາໃສ? ຮະ? ແມ່ສາວແຄມາໃຫ້ ອັນນັ້ນ. ມັນກ້ວຍບໍ່ສຸກ ກ້ວຍບໍ່ແກ່ ແມ່ນບໍ່? ຫວ່ານຜັກ ແລ້ວວ່າເອົາຜັກອັນຫຍັງນີ້? ຮະ? ຜັກອັນຫຍັງນີ້? ວ້າຍ ກູຢຽບ. ຜັກຫອມເປ. ອ້າຍ ບໍ່ເຫັນ. ໄດ້ຜັກຫອມເປອັນນັ້ນນະເນາະ ນີ້. ອັນນີ້ແຫຼະມັນປຸງແລ້ວ. ນີ້ຜັກບົ່ວເນາະ. ຜັກກາດ. ເຮີ້ຍ ໂຕນີ້ບໍ່ຜັກກາດ? ໂຕນີ້ອອກແລ້ວບໍ່? ຍັງ. ໂຕນີ້ເປັນໃນເດ້ ໂຕນີ້ນະ. ເນາະ. ໂດຍ. ສະບາຍດີ ສະບາຍດີເນາະ. ຍັງບໍ່ທັນອອກ. ຂອງໃຈດີບໍ່ໄດ້ປູກຈັກອັນເນາະ? ບໍ່ ປູກຢູ່ ເອົາຕົວນີ້ ປູກເປັນ ມັນກໍຍັງ ຍັງທັນຊື້ຜັກຫອມເລີຍ. ໂດຍ ປູກອັນນັ້ນ ອັນຜັກບົ່ວແລ້ວ ແຕ່ວ່າຜັກບົ່ວຍັງບໍ່ທັນອອກ ຢ້ານແຕ່ມັນເນົ່າເນາະ. ຫົວມັນອັນນີ້ບໍ່ຄ່ອຍອັນນັ້ນປານໃດເນາະ. ຫົວມັນບໍ່ຄ່ອຍອັນນັ້ນປານໃດນະ ບໍ່ຄ່ອຍແບບວ່າສົມບູນ ມັນໄດ້ຢາກເນົ່າໄວ ຫົວຜັກບົ່ວ. ຕົວນີ້ຍັງເນາະ ຕົວນັ້ນອອກແລ້ວ ຕົວນັ້ນ. ຝົນຕົກຊຸມື້ນີ້ມັນກໍອອກໄວຢູ່ ແຕ່ວ່າຢ້ານແຕ່ມັນເນົ່າເນາະ. ໄປ ຈະດີໄປ ອອກມານອກບາດນີ້ເຮົາເນາະ. ນີ້ເດີ ສວນໝາກກ້ວຍ ຈະດີປູກໝາກກ້ວຍດິບ ພີ່ນ້ອງເອີຍ. ບໍ່ ມີ ແມ່ເອົາໄວ້ຢູ່ນັ້ນ ເຂົາເອົາໄວ້ຢູ່ນັ້ນ ມັນຕົກເດ້. ວ່າຕົກຫຍັງ ຕົກມັນມາຖືກໜາມອັນນັ້ນພໍດີ. ຖືກໝ່ອງປູກພໍດີວະ. ອ້າວ ມັນຢູ່ໄກໆເດ້. ກິນໄດ້ແລ້ວບໍ່? ມັນຍັງດິບຕິ? ກິນໄດ້ເຫ ລອ? ມັນກິນບໍ່ໄດ້ຕິ? ມັນກິນບໍ່ໄດ້ຕິ? ມັນດິບຕິ? ຮະ? ມັນດິບ ຍັງທັນນັ້ນ ໝາກນີ້ບໍ່ທັນໄດ້ແກ່. ໂອ້ ເຂົ້າລາວຂຽວງາມອີ່ຫຼີເນາະ ເຂົ້າພໍ່ບັກໄກ່ນີ້ ງາມອີ່ຫຼີ. ອີຫຍັງ? ຂອງໃຜເດ້ເນາະ? ຮະ? ມີລະນີ້ ຕ້ອງແມ່ນແນ່ນະນີ້ ແຖວນີ້ແຫຼະ. ນີ້ກໍນີ້ ເຂົາບໍ່ເຄີຍ. ຮະ? ແມ່ນ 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 ຕ້ອງແມ່ນ ແຖວນີ້. ໂອ້ ກ້ວຍດິບລະຫວານີ້ນະ? ສຸກແລ້ວ. ສຸກແລ້ວບໍ່? ອັນນີ້ບໍ່ເພິ່ນເອີ້ນກ້ວຍສຸກຂຽວນະ? ແມ່ນ. ແຕ່ວ່າຍັງບໍ່ທັນສຸກຕິເນາະ. ໂອ້ ແມ່ນດີ ສ່ຳນີ້ແຫຼະແຊບ. ສ່ຳນັ້ນແຊບບໍ່? ມັນບໍ່ຝາດບໍ່? ມັນບໍ່ຝາດບໍ່? ຄັນມັນສຸກສີເຫຼືອງມັນເລະ. ມັນຊິເລະໂພດເນາະ. ໂດຍ. ແມ່ນບໍ່? ແກະເບິ່ງດູ. ລະວ່າກິນ. ລະວ່າຊິຊິມເບິ່ງນີ້ ມັນແມ່ນແທ້ບໍ່? ບໍ່ໄດ້ຄ່ອຍກິນແບບນີ້ຈັກເທື່ອໃດ. ເຄີຍກິນແຕ່ອັນນັ້ນມັນເຫຼືອງໆອະ. ກິນໝົດຊະ. ຫຶ? ເອົາຊິມເນາະ ມັນເຄິ່ງອະ. ເອົາຊິມກັນກ່ອນ ຕາຍຜູ້ດຽວໄດ໋. ບໍ່ ມັນກິນແລ້ວຕາຍ. ເນາະ ຕາຍນຳກັນກ່ອນອະ. ເນາະ. ຕາຍ. ເນາະ ສຸກອະເນາະ. ຕາຍບໍ່? ຕາຍແລ້ວ. ສົມໆ ເນາະ. ເຮີ້ຍ ໄປໃຫ້ໂຕ ໄປໃຫ້ ໄປເບິ່ງເຂົ້າງາມບໍ່? ໄດ້ຫຼາຍແລ້ວເຂົ້າປີນີ້ເນາະ ງາມແທ້. ເອົາ ຕາຍເໝືອນກັນ. ໝອນເນາະ. ເອົາແລ້ວ. ເອົາຊະ. ໃຊ່ ໄປຫຍັງເນຍ? ໝໍນີ້ເນາະ. ໝາກກ້ວຍບໍ່ກິນ ຂະໜົມບໍ່ກິນ ແມ່ນເດີ. ກິນແລ້ວ ກ້ວຍເຮົາກິນແລ້ວ. ກ້ວຍກິນໄດ້. ໂດຍ. ລ້ຽງກໍກິນບໍ່ ຂະໜົມບໍ່ກິນຕິ? ກິນຢູ່ບໍ່? ເຈົ້າບໍ່ໃຫ້ເຮົາ ເຮົາກໍບໍ່ກິນ. ເອົາ ເຈົ້າໃຫ້ເຮົາເກີນໜຶ່ງ. ເອົາ ກໍກິນນຳກັນນີ້ນະ ກິນໄດ້ເນາະ ຢາກກໍກິນນະ. ໃຊ່ ອາລຽບໍ່ໄດ້ຢູ່? ອາລຽນອນ ນອນເທິງບໍ່? ຫາກຳກິນ ມັນອອກໃໝ່. ຮະ? ອອກໃໝ່ບໍ່? ເຂົາເອີ້ນຂະໜົມຫຍັງ? ຂະໜົມປັງ. ຂະໜົມເປຍະບໍ່? ເອົ້າ. ຂະໜົມເປຍະບໍ່ເພິ່ນເອີ້ນ? ຂະໜົມປັງຖົ່ວຂຽວ. ແມ່ນບໍ່? ແຄ້ນໄດ້ກິນຂະໜົມນີ້ນະ. ກິນແລ້ວມັນແຄ້ນຂະໜົມນີ້ນະ ຕ້ອງມີນ້ຳກິນນຳ. ຂະໜົມ ມັນເປັນຂະໜົມຖົ່ວຂຽວ. ແຊບຢູ່ບໍ່? ໂດຍ. ແຕ່ແຄ້ນໄດ໋ເນາະ. ກິນນ້ຳລອງຄໍພ້ອມ ຕົວນີ້ນະ ຂະໜົມຕົວນີ້ນະ ມັນເປັນໄສ້ນີ້ເດ້ເນາະ. ໂອ້ ຊ່າງເພິ່ນມາເຮັດແລ້ວທາງນັ້ນເນາະ. ມັນແດດເດ້ມື້ນີ້. ຊ່າງມາແລ້ວທາງນັ້ນ. ມື້ນີ້ວັນທີ 15 ເດ້ ມື້ນີ້ ເອີຍ 16 16 ແລ້ວ 17 ແລ້ວເນາະ ໃກ້ໄດ້ເນາະ. ນັ້ນລະ ອັນເບິດເດືອນ 25. ມື້ອັນວ່າ ອັນໄປນັ້ນມື້ໃດຊະ? ໄປເຂົ້າວັນທີ 1 ແລ້ວບໍ່ ເຂົ້າໂຮງຮຽນນະ? ວັນທີ 25 25 ຊິມານີ້. ເອົາ ຄືວັນທີ 1 ຊະ? ວັນທີ 25 ບໍ່ແມ່ນທີ່ໄປຈົດຊື່? ຮະ? ວັນທີ 25 ບໍ່ແມ່ນທີ່ໄປຈົດຊື່ນະ? ເຮົາຍັງບໍ່ຮູ້ ວັນທີ 25 ເຂົາວ່າ ເຮົາກໍໄປວັນທີ 25 ໄປຈົດຊື່ຫຼືໄປຫຍັງບໍ່ຮູ້. ໄປຈົດຊື່ໝາຍ ໄປກຽມເຄື່ອງ ໄປກຽມ ໄປຈົດຊື່ໝາຍໂຕະໝາຍຕັ່ງຊື່ຕິ ວັນທີ 25. ຢ້ານແບບວ່າໄປ ວ່າຜູ້ໃດຊິເຂົ້າມາຮຽນແດ່ຊີ້ເດ້ ມີລາຍຊື່ຊີ້ເດ້. ເຮົາເຂົ້າຫ້ອງ ເຮົາຕ້ອງຈ່າຍເງິນອີກ 150,000. ຈ່າຍເງິນຄ່າເຂົ້າຫ້ອງ. ຄ່າຈົດຊື່ກໍຈ່າຍ ເພິ່ນຄິດວ່າບໍ່ໄດ້ຈ່າຍບໍ່ຊິ? ຮະ? ຈົດຊື່ຈ່າຍເດ້. ບໍ່ ຈົດຊື່ກໍຈ່າຍ. ຄ່າເຂົາເກັບຄ່າໄຟຄ່ານ້ຳ. ເຂົ້າເລີ່ມຕົ້ນນີ້ບໍ່? ຕໍ່ ຈົດຊື່ນະ 120,000. ຈົດຊື່ເລີ່ມຕົ້ນເຂົ້າ ແລ້ວບັດນີ້ອັນເດືອນຕໍ່ເດືອນກໍເກັບແບບໃດ? ເຮົາເກັບທຸກມື້ແຫຼະ. ຮະ? ເກັບທຸກມື້. ເກັບທຸກມື້. ເກັບ ບອກຊິ. ເກັບອັນນັ້ນຄ່າໄຟ ມື້ລະ 10,000 ບັດນີ້ກໍ 20 30 ເຂົາເກັບ. ມື້ລະ 10,000 ພຸ້ນ. 30 ບໍ່ຮູ້ຄືກັນ ເຂົາວ່າເກັບບາງທີກໍມື້ ບາງທີກໍເຂົາບໍ່ໄດ້ມາເກັບໄຟ ເຂົາກໍເກັບໂຮມໄວ້. ໂອ້. ເຂົາຊິຈ່າຍບາດດຽວ. ແມ່ນບໍ່ ມື້ລະ 10,000? ບໍ່ຮູ້ຄືກັນ. ມັນກໍຕາຍເລີຍ. ໄດ້ຍິນເຂົາເວົ້າ. ເນາະ. ບາງທີກໍບໍ່ມີ ບໍ່ມີກໍບໍ່ຮູ້ ຢ້ານເຂົາເວົ້າຊື່ໆນະ. ຊິເອົາເງິນໄປໃສເນາະ? ແຕ່ຈົດເຂົ້າຫ້ອງເຂົາ. ມື້ 10,000 ກໍ ໂອ້ ເຈົ້າ. ເທົ່າໃດ? ເບິດຫຼາຍຢູ່ເດ້ເນາະ. ຫ້າມື້ 50. ຫ້າມື້ກໍ 50. 10 ມື້. 10 ມື້ກໍແສນໜຶ່ງ ເດືອນໜຶ່ງ 300,000 ບໍ່? ແມ່ນບໍ່? ແມ່ນບໍ່? ເດືອນໜຶ່ງ 300,000. ເອົ້າ ເນາະ 30 ມື້ເນາະ. ໂອ້ 30 ມື້ 30,000. ຮະ? 30 ມື້ 30,000 ບໍ່ແມ່ນມື້ລະພັນເນາະ ກະຖືກແຫຼະເນາະ. 10 ມື້ 10 ມື້ 10 ມື້ 50 ບໍ່? ບໍ່ແມ່ນ. ບໍ່ຮູ້. ຫ້າມື້ 50 10 ມື້ 10 ມື້ແສນຫາ. 20 ມື້ກໍ 200,000 ຫາ 30 ມື້ກໍ 300,000 ຫາ ຕໍ່ຄົນ. ແມ່ນບໍ່ ຈະໄປເກັບແບບນີ້? ບໍ່ຮູ້ຄືກັນ. ເນາະ ມັນກໍໄດ້ເງິນຫຼາຍເດ້ ເກັບນີ້ເນາະ. ເອົ້າ ນັກຮຽນ ຖ້າເກັບນຳມີແຕ່ຢ້ານເຂົາ ຕອນເຂົາເຂົ້າຮຽນນັ້ນ. ແມ່ນຕິ. ຈັ່ງໃດລະບ່າວຮຽນບໍ່ຮອດຈຸດນີ້ເດີ ບໍ່ຮູ້ກ່ຽວກັບການເງິນໂຕນີ້. ເຈົ້າໄດ້ຮຽນຮອດ ປໍໃດເຈົ້ານະ? ບໍ່ໄດ້ຮຽນເລີຍ. ບໍ່ໄດ້ຈັກປໍເລີຍບໍ່? ເຂົ້າໂຮງຮຽນເລີຍ. ຮະ? ບໍ່ໄດ້ເຂົ້າໂຮງຮຽນ. ບໍ່ໄດ້ເຂົ້າເລີຍ. ເຂົ້າໂຮງຮຽນກໍບໍ່ມີໃຜເອົາ. ເຈົ້າເອົາໃຜຕອນນັ້ນນະ? ເອົາກໍມີ ເອົາສະປີ ເອົາຫຍັງໜ້ອຍ. ເອົາຂ້ອຍ. ບໍ່? ເອົາເຈົ້າ ເຈົ້າຍັງບໍ່ໄດ້ເກີດມາຊ້ຳ. ເອົາສອງຄົນນີ້. ກໍເລີຍບໍ່ໄດ້ຮຽນ ໄດ້ຮຽນແຕ່ຜູ້ດຽວ. ສຸກີຫັ້ນ ກອງມີກໍບໍ່ໄດ້ຮຽນຄືກັນ. ອ້າວ ສຸກີລາວຮຽນຕິ? ອັນນັ້ນໄດ້ພໍ່ໄກ່ເດ້ຫະ? ຮຽນ. ຮຽນ ໄດ້ຮຽນ. ໄດ້ຮຽນ ປ.2 ປ.2 ບໍ່? ລາວບໍ່ຢາກຮຽນແລ້ວຕອນນັ້ນເດ້. ລາວນີ້ຢູ່ປ້າບໍ່ນີ້ ເວົ້າລາວບໍ່ຢາກຮຽນ. ບໍ່? ທຳອິດນະ ລາວຍັງບໍ່ຮູ້ແຕ່ນ້ອຍເດ້. ເຈົ້າ ພໍ່ເຈົ້າຮອດ ປໍໃດ? ພໍ່ຂ້ອຍບໍ່ໄດ້ຮຽນ. ພໍ່ເຈົ້າບໍ່ໄດ້ຮຽນ ບໍ່ໄດ້ເຂົ້າໂຮງຮຽນ. ບໍ່. ເຮີ້ຍ ລາວອ່ານໜັງສືບໍ່ອອກບໍ່ຊະ? ເອົາອີ່ຫຼີ. ພໍ່ລາວກໍບໍ່ໄດ້ເຂົ້າ ມີແຕ່ພໍ່ ບໍ່ໄດ້ ກໍບອກມີຂ້ອຍ. ອ່ານບໍ່ໄດ້ອອກ. ເອົາ ລາວອ່ານໜັງສືບໍ່ໄດ້ເປັນບໍ່? ລາວບໍ່ໄດ້ ແຕ່ລາວເຂົ້າຮຽນ ລາວຂຽນອັນນັ້ນຕົວເລກ ຮູ້ຢູ່ຕົວເລກນະ. ມີແຕ່ຜູ້ດຽວນີ້ແຫຼະໄປໂຮງຮຽນ. ໄດ້ ກັບບັກໄກ່ ສອງຄົນເນາະ. ພໍ່ບັກໄກ່ລາວເປັນ ພໍ່ບັກໄກ່ກໍໄດ້ແຫຼະ ປ.3 ປ.4 ແຫຼະ. ບໍ່ຮອດ ປ.4. ຮອດຕິ. ລືມເລີຍ ແຕ່ພໍ່ບັກໄກ່ກໍຍັງນ້ອຍເດ້. ປ.3 ຕິ. ເຂົ້າໂຮງຮຽນບ້ານສະປີ ແຕ່ເຮັດໂຮງຮຽນແຕ່ກ່ອນກໍຮູ້ແລ້ວເນາະ. ເນາະ. ເຂົາຍ່າງ. ໂອ້ ກໍແຕ່ກ່ອນກໍຮຽນຮອດ ປ.3 ປ.4 ກໍເກັ່ງ ໄດ້ເກັ່ງຢູ່ໃດ໋. ກໍຮູ້ເນາະ. ປ.1 ປ.2 ນີ້ຖືວ່າເກັ່ງກວ່າສະໄໝ ມ.1 ພຸ້ນໃດ໋. ເອົ້າ ຂະໜາດລາວຮຽນ ປ.1 ລາວຍັງໄດ້ເປັນພໍ່ບ້ານຢູ່ບ້ານສະແລວນະ. ໃຜເຫັນ? ຮະ? ເອົ້າ ລາວຮຽນສະໄໝຕະກີ້ລາວ ປ.1 ອະ ຊຸມື້ນີ້ລາວໄດ້ ລາວຊື່ຫຍັງ? ລາວໄດ້ເປັນພໍ່ບ້ານຊຸມື້ນີ້. ລາວຊື່ຫຍັງ? ພໍ່ຄຳລານັ້ນ. ຈັ່ງນັ້ນພໍ່ບ້ານຢູ່ບ້ານສະແລວນີ້ເດ້ ພໍ່ບ້ານ. ເຮືອນທາງນີ້ບໍ່? ຟັງນະ ຟັງນະ. ພໍ່ຈອຍ ພໍ່ຈອຍ ພໍ່ຈອຍ. ພໍ່ຈອຍ ຜູ້ເຖົ້າບໍ່? ຜູ້ເຖົ້າ ຜູ້ເຖົ້າ. ຜູ້ເຖົ້າ ພໍ່ຈອຍ. ອຍເດ້ນັ້ນນະ. ເອີ ຈ່ອຍໆ ອະ. ພໍ່ນ້ອງອອຍເດ້. ພໍ່ອອຍ ຊິແມ່ນຕິ? ພໍ່ນ້ອງອອຍຫັ້ນແຫຼະ. ແມ່ນບໍ່? ແມ່ນ ແມ່ລາວກໍຢູ່ເຮືອນຝັ່ງຂ້າມ ຢູ່ໃກ້ໆກັນເດ້. ເອີ ແມ່ນຕິ? ເມຍລາວສອງ ເມຍລາວສອງຄົນ. ກົກກະຢູ່ນັ້ນແຫຼະ. ໂດຍ ແຕ່ວ່າລາວຈົດນີ້ຈົດບໍ່ໄດ້ເປັນດອກ ເພື່ອຊິໄດ້ ເພື່ອຊິແລ້ວບໍ່ໄດ້ເຄິ່ງຊົ່ວໂມງ. ເອີ ແນ່ໆ ລາວກໍ ປ.1 ເດ້ ປ.1 ສະໄໝແຕ່ກີ້ເດ້ ແຕ່ວ່າ ປ.5 ສະໄໝນີ້ອ່ານບໍ່ອອກ ເຫັນບໍ່? ປ.5 ສະໄໝນີ້ບໍ່ເປັນຫຍັງເລີຍເນາະ. ສະໄໝກ່ອນນີ້ໄດ້ຫຼາຍໃດເນາະ ມັນຕ່າງກັນຢູ່. ການຮຽນສະໄໝກ່ອນກັບສະໄໝນີ້ເນາະ ສະໄໝນີ້ກະອີກແບບໜຶ່ງເນາະ ສ່ວນຫຼາຍກະໃຊ້ເງິນຫຼາຍເນາະ ໃຊ້ເງິນຫຼາຍກວ່າເກົ່າໄດ໋ ໄປບັດນີ້ນະ. ຈັກອັນໃດເຕີມນ້ຳມັນໄປແດ່ ຈັກອັນໃດຄ່າກິນຂະໜົມແດ່ໄປພຸ້ນເນາະ. ຫຼາຍກວ່າອັນຢູ່ນີ້ໄດ໋ ຢູ່ໃກ້. ມັນມີຮ້ານອັນນັ້ນ ຮ້ານເຂົ້າປຽກ ຮ້ານເຂົ້າປຽກ ຢູ່ໃນຫັ້ນບໍ່? ຢູ່ໃນກໍມີຮ້ານເຂົ້າປຽກ. ເອີ ບັດນີ້ຕ້ອງໄປຊື້ເຂົ້າປຽກກິນຢູ່ຫັ້ນອີກເດ້ເນາະ. ຄັນບໍ່ຢາກກິນເຂົ້າປຽກ ເຮົາໄປກິນເຂົ້າກ່ອງຢູ່ນອກກໍໄດ້. ບໍ່? ໄປເຮັດໄດ້ ຂີ່ລົດຄົນລະຄັນບໍ່ໄປ? ຍັງບໍ່ຮູ້ເທື່ອ. ຮະ? ໜ້າຈະຂີ່ສາມຄົນ ສາມຄັນ ຄັນດຽວຫັ້ນນະ. ແມ່ນບໍ່? ສີ່ຄົນບໍ່? ຄົນລະບ່ອນ. ກໍຍັງບໍ່ຮູ້. ຍັງທັນໄດ້ຮູ້ເນາະ. ເອີ ອັນນີ້ ມື້ນັ້ນວ່າບໍ່ຢາກຮຽນເນາະ ແຕ່ວ່າຊື້ຊຸດນັກຮຽນມາແລ້ວບາດນີ້. ບ່າວ ຄັນລາວບໍ່ຢາກຮຽນ ລາວບໍ່ໄດ້ຊື້ແລ້ວຊຸດນັກຮຽນ. ເອົ້າ ກະບາດນີ້ລາວປ່ຽນໃຈເດ້ ລອງເບິ່ງຈັກຕັ້ງໜຶ່ງເນາະ. ມັນບໍ່ລອດ. ບ່າວ ລາວຄິດວ່າ ໂອ້ ຂ້ອຍຢາກຮູ້ຄືກັນເດ້ ຂ້ອຍກໍເລີຍຊື້ຊຸດນັກຮຽນ ປ່ຽນໃຈຊະ. ເອີ ເດ້ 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 ໂອ້ ຜູ້ບ່າວຍ່າງ ເຮັດຈົບ ໂອ້ຍ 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 ໂອ້ຍ. ເອີ ເຮັດຈົບ ມ.7 ຫຼື ມ.4 ບໍ່ຮູ້. ອັນນີ້ບໍ່? ມ.7 ອັນນີ້ ມ.4 ບໍ່ ອາທິດອາຕາ ອັນນີ້ບໍ່? ໄປ ແມ່ນ ມ.4 ອັນນີ້ເດ້ ຮຽນຮອດ ມ.4 ພຸ້ນນະ. ແມ່ນ ຕອນມັນຍັງທັນເປັນໝາເດ້. ມ.4 ຫຼືຫຍັງ. ໂດຍ ໝາຍ່າງຕາມກົ້ນເນາະຢູ່ ເພິ່ນ ອັນນີ້ພີ່ນ້ອງເອີຍເນາະ ເພິ່ນ ອ້າຍມັນ ກິນຢາເດ້. ແມ່ນ ເພິ່ນບໍ່ເຕັມ ແຕ່ວ່າຮຽນຈົບ ມ.4 ມ.5 ພຸ້ນເນາະ. ແຕ່ຊຸມື້ເນາະ ນີ້ ຊຸມື້ນີ້ເນາະ ຊິໄດ້ແຊ້ມຍ່າງຊຸມື້ນີ້. ແຕ່ລາວອ່ານເປັນ. ເພາະວ່າລາວຍ່າງກັບໄປກັບມາເດ້ຊຸມື້ນີ້ນະ ໄປກັບ ໄປກັບ. ບາງທີກໍຮອດໃສນະ. ໂອ້ ໄປ ລາວແບບບໍ່ໄດ້ເປັນບ້ານ. ເນາະ ລາວໄປຮຽນຢູ່ເຂົາກະດົງ. ຄົນບ້ານໃດອັນນີ້ນະ? ບ້ານສະໂນນ. ເອີ ມ.4 ມ.5 ກໍເປັນບ້ານແບບນີ້ເນາະ ແຕ່ຮຽນກໍກິນຢາເດ້. ຍ່າງກັບໄປກັບມາແຕ່ລະມື້ ຝົນຕົກກໍບໍ່ໄດ້ຢູ່ລາວນະເນາະ ຍ່າງກັບໄປກັບມາຊີ້ລະ. ໂອ້ ເມື່ອຍເດ້ຍ່າງ. ບໍ່ເມື່ອຍດອກ ກໍຍ່າງແບບນີ້ ຍ່າງແບບນີ້ລະ ເຮັດໄດ້ຊະລາວ. ກາງຄືນກະ ກາງຄືນກະຍ່າງ ແບບນີ້ກະຫົວຜູ້ດຽວ ເວົ້າຜູ້ດຽວ. ຄັນເຮົາເປັນບ້ານ ເຮົາບໍ່ຢ້ານນະ ຄືບໍ່ຢ້ານ. ຊິຢ້ານຫຍັງ ເຮົາເປັນບ້າເດ້ ເຮົາບໍ່ຮູ້ຫຍັງເດ້. ມັນບໍ່ໄດ້ມີແນວຢ້ານເລີຍໄດ໋ ຜີເຜີນະ. ໃຜເວົ້າວ່າເຫັນຜີມື້ນະ? ໃຜເວົ້າວ່າເຫັນຜີມື້ນະ? ໄອ້ເບຍ. ເອົ້າ ໃຜກໍເວົ້າມື້ນະ ຄືວ່າເຫັນຜີຢູ່ນີ້ ເຈົ້າບໍ່ເວົ້າມື້ນະ? ອໍ ຜີນະ ຢູ່ບ້ານສະມູນນະ ບ່ອນຄຸກ ຜີນ້ອຍໆ ນະ. ຮະ? ຜີນ້ອຍໆໃສ່ເອາະລາວ ບໍ່ມີຫູ ລາວນະ ຄືຄົນນ້ອຍ ບໍ່ໃຫຍ່ ເຂົາສົ່ງຮູບເດ້ ເຂົາໄປທາງນັ້ນ ເຂົາຖ່າຍ ເຂົາລົງເຟສເດ້. ຜີບໍ່ມີຫົວ. ແທ້ ບໍ່ຈັກແລ້ວ ບໍ່ຮູ້ ຄິດວ່າເຫັນ. ໃສ ມາເບິ່ງດູ ແທ້ບໍ່? ຍິງໃນເບີແອັບນະ ເຂົາສົ່ງມາໃຫ້ນະ. ມາເບິ່ງດູ ມາດີນະ. ແທ້ບໍ່? ຜີດີບໍ່? ແມ່ນຜີຂີ້ຕົວະບໍ່? ຜີແທ້ບໍ່? ມັນເປັນໂຕແນວໃດ ຜີນະ? ບໍ່ ມັນນຸ່ງຊຸດສີປະດັບປະດາ. ມັນຢູ່ເທິງອັນນັ້ນບໍ່? ມັນລອຍ ແທ້ບໍ່? ໃສ? ນີ້ບໍ່ມີຫົວ ຜູ້ຍິງຕິ. ຍ່າງນຳທາງບໍ່ນີ້ນະ? ສ່ອງກິນບໍ່? ນີ້ມັນຍ່າງແຄມທາງ ນີ້ລົດເຂົາຖ່າຍບໍ່ນີ້ ເຂົາຂັບລົດນະ ບ່ອນໃກ້ໆຊິຮອດດ່ານນັ້ນບໍ່? ເອີ ໃສ? ບ່ອນເຮືອນຫຼັງອັນນັ້ນນະ. ອັນນີ້ ບ່ອນຜີປາສາດນັ້ນເດ້. ບ່ອນຜີປາສາດນະ. ອັນນີ້ຄົນໄທນີ້ເນາະ ເຫັນຕະກ້າລົດນີ້ເນາະ. ມັນບໍ່ເຫັນພີ່ນ້ອງເອີຍ. ເບິ່ງ ເບິ່ງ ບໍ່ມີຫົວດີໄດ໋ເນາະ. ຜູ້ຍິງນະ ຜູ້ຍິງເນາະ. ເອົາແລ້ວ ຈັ່ງວ່າເຮົາກໍບໍ່ຮູ້ວ່າ ກໍແທ້ນັ້ນເນາະ. ເພາະວັນນັ້ນໄດ້ຍິນໝູ່ເວົ້າ ເຂົາເຫັນຕະຫຼອດ. ກໍຢ້ານຄືກັນໄດ໋ແບບນີ້ເນາະ. ຜີ ຜີບໍ່ມີຫົວ ຜີອັນດຽວ ຜີອັນດຽວ ເນາະ ກົ້ມໄປຫົວຕົກປຸແລ້ວ. ຢ້ານເລີຍເນາະ. ໂດຍ ຜີມີຫົວ. ກາງຄືນມື້ຝົນຕົກນະ ຂ້ອຍ ມື້ຝົນຕົກແຮງນະ ກາງຄືນນະ. ບໍ່ ມື້ວັນຫຍັງ ວັນທີຫຍັງນະ? ພາໄປເບິ່ງໜຶ່ງກວ່າ ຜີມີຫົວລະເນາະ. ວ່າຂະໜາດແລ້ວວ່າຖາມອັນນັ້ນ ວ່າເຫັນເນາະ. ທ່ຽງທ່າເຈົ້າ ຖາມຈັກໂມງບັດນີ້? ມັນມາ 11 ໂມງ 12 ໂມງ ແກ່ຄົນຮຽນກັນພີ. ຮະ 12 ໂມງຖາມມາ ວ່າຢ້ານ ວ່າຢ້ານນ້ອງລຽງ ໄປເບິ່ງ ໄປ ລອງນະບ່າວ. ໄປນັ່ງເຝົ້າມັນໄປ ຖ້າມັນແມ່ນຜີມີຫົວດີ ໄປບໍ່? ລອດເຫັນບໍ່ ບ່ອນທາງເຂົ້າໄປບ້ານນ້ອງນິວ ບ້ານຫຍັງ ບ້ານຊົງນະ ທີ່ອຸ້ມລູກໝົດບ້ານເຫັນ ມັນອຸ້ມລູກມັນຍ່າງໄປ. ອຸ້ຍ ບໍ່ເຊື່ອ ໂອ້ ໂດຍ ຄົນວ່າສົມມຸດນະ ຊິໄປລະ ອາເຕົາ ເຕົາ ເພາະວ່າເຂົາເຫັນໝົດບ້ານເລີຍ ໝົດບ້ານໄປຕາມມັນ ມັນອຸ້ມລູກ ມັນບໍ່ຮູ້ຄືກັນ ຈັກຜີແທ້ຫຼືບໍ່ ຜີແທ້ ຜີແທ້ບໍ່ ບໍ່ຮູ້ ເດ້ ເຊື່ອໃນເລື່ອງຜີນີ້ ບໍ່ຈັກເດ້. ເອົາ ຂ້ອຍເຊື່ອໃນເລື່ອງທີ່ມັນເຮັດ ມັນເຄາະປະຕູ ຂ້ອຍເຊື່ອຢູ່ ເນາະ ແຕ່ເລື່ອງຂ້ອຍເຫັນຕົວຈິງກໍບໍ່ເຊື່ອ. ບໍ່ເຊື່ອນະ ບໍ່ເຫັນ ເຮົາບໍ່ເຄີຍ ມາລ້ຽງຕົວປານແຫຼະ ເນາະ ກໍໝູ່ເຫັນຕາຍແຕ່ ເນາະ ບໍ່ເຄີຍເຫັນເນາະ. ຜູ້ນັ້ນຖ່າຍກໍລາວເຫັນຈັກໜ້ອຍ ລາວໄປວິບຄອນ ເອົາ ເຫັນຜູ້ນັ້ນຖ່າຍແລ້ວ ກໍດັງເດ້ ບໍ່ ກະແສນີ້ເດ້. ເພິ່ນລົງໃນເຟສບໍ່? ແມ່ນ. ຈັກມື້ໄດ້ນີ້? ຫຼາຍມື້ແລ້ວຕິ. ມື້ທີ່ ມື້ທີ່ໂຮງງານອັນນັ້ນ ໄຟໄໝ້ຫັ້ນບໍ່? ແມ່ນ. ຜີນອກມາຈາກຫັ້ນຈັກ. ບໍ່ແມ່ນຕິ ມື້ໄຟໄໝ້ ມື້ນັ້ນ ມື້ໂຮງງານໄຟໄໝ້ຫັ້ນແຫຼະ ແບບກາງຄືນນະ ເຂົາເຫັນເລີຍຝົນຕົກ. ຝົນຕົກຕົກ. ເນາະ ຄັນແມ່ນອີ່ຫຼີ ເຮົາຢາກເຫັນຢູ່ ຜີມີຫົວຍ່າງຕາມທາງເນາະ ແຈ້ງມາຫາແຈ້ງເນາະ. ໂອ້ຍ ເຫັນວ່າຍ່າງກະຍ່າງໂພດເນາະ ຍ່າງຕາມທາງ ທາງຢາງ. ຢາກຈະ ຜີ ມັນຢູ່ມືດໆນີ້ເນາະ. ໂອ້ ຕາຍແບບນີ້ ຜີມີຫົວເນາະ. ກະຄືບົບອັນນັ້ນທາຍ. ໃຊ່ ຄືງຽບແທ້ ທາງນັ້ນບໍ່ໄດ້ຢູ່ບໍ່? ແລ້ວບ່າວ ຢ້ານວ່າຍ່າງແບບນີ້ ຍ່າງກົ້ມເນາະ ມັນມືດເນາະ ຝົນຕົກເນາະ ຊິເນາະ ກະແມ່ນນະ ຝົນບໍ່ໄດ້ຕົກກໍມີ. ແມ່ນເນາະ ຍ່າງກົ້ມຊິເດ້. ແລ້ວບ່າວ ຜູ້ຍິງຢູ່ໃສກະດຶກໆນະ ເຂົາຊິຍ່າງ. ມັນກະຢູ່ບ້ານຄົນ. ບ້ານຄົນຢູ່ໃສ? ກະບ້ານ ບ້ານໃສ? ບ້ານ ແຕ່ມັນບໍ່ປ່າເດ້ ມັນປ່າ ບໍ່ມີເຮືອນຄົນ ຝັ່ງນັ້ນເຮືອນຄົນໝົດນອນແລ້ວ. ເອົ້າ ກະບ້ານສະມູນໝ່ອງນັ້ນນະ. ກໍບ້ານສະມູນມັນໄກແທ້ ຈາກບ້ານສະມູນ ບ່ອນຜີປາສາດ ແລ້ວບ່າວ ສົມມຸດວ່າຂ້າງນີ້ບ້ານ ຂ້າງນີ້ຜີປາສາດ ທາງເຂົາຂຶ້ນໄປຝັ່ງພີ້ໄດ້ບໍ່ນັ້ນນະ ແລ້ວວ່າບໍ່ເຫັນຕິທາງ. ເຫັນ ນະ. ແຕ່ມັນກໍບໍ່ໄດ້ໄກຈາກບ້ານ. ເຂົາກໍຢ້ານລະ ບ່ອນນັ້ນລົດຕຳຄົນອີກເດ້. ຄົນຕາຍບໍ່ຢູ່ຫັ້ນນະ? ເອີ ຄົນຕາຍ ລົດຕຳຄົນ. ແມ່ນໄດ໋ຊະເນາະ. ລົດຕຳຜູ້ຊາຍນະຕາຍເລີຍ. ແຕ່ນັ້ນ ບ່ອນເຮືອນນັ້ນເລີຍ. ແຕ່ນັ້ນມັນຜີຜູ້ຍິງກີ້ນີ້. ຜູ້ຍິງ ບາງທີຜູ້ຍິງຕາຍແຕ່ກ່ອນເຮົາກໍບໍ່ຮູ້. ແມ່ນບໍ່? ແມ່ນເດ້. ບ່ອນກົກໝາກມ່ວງ ບ່ອນເບົາລົດຄລິບ ແຖວນີ້ ແຖວນີ້ໄດ້ມີບໍ່ແຖວນີ້? ແຖວນີ້ມີລົດຕຳຄົນຕາຍບໍ່ແຖວ? ກໍບໍ່ມີຄົນຕາຍ. ບໍ່ມີເນາະ ບໍ່ໄດ້ມີເນາະ. ບໍ່ມີ ບໍ່ເຄີຍມີ. ອ້າວ ກໍໃຈບັນວິນໃຫ້ເຮົາ ບໍ່ມີ ມີລົດຕຳຊື່ໆ. ບໍ່ໄດ້ຕາຍແຖວນີ້ເນາະ ຕາຍແຕ່ຢູ່ພຸ້ນເນາະ ໜ້າໂຮງງານເນາະ. ຢູ່ບ່ອນໂຮງງານນະ ຄົນຕາຍສອງຄົນ ສາມຄົນ. ສອງຄົນ ສອງຄົນ ເອີ ສາມຄົນ. ເນາະ. ທັງຜູ້ໜຶ່ງນະ ທັງແມ່ທັງລູກ ແລ້ວຜູ້ໜຶ່ງນະຜູ້ຊາຍຕາຍເລີຍ. ເນາະ ຢ້ານເດ້. ເນາະ ຝົນບໍ່ໄດ້ຕົກທາງນີ້ມື້ນີ້ ທາງເຮືອນລ່າງຕົກນະ ບາງທ່ຽງ ບາງ 11 ໂມງ. ໄປບໍ່ ໄປລ້ຽງງົວ? ລ້ຽງງົວໃສ? ລ້ຽງງົວເຮືອນນ້ອງຫຼັງ. ໄປທຳຄວາມຮູ້ຈັກກັນບໍ່? ໂດຍ. ເອົ້າ ເນາະ ລາວກຳລັງຊິຕັ້ງເຮືອນຄືກັນນະ. ໂດຍ ເຮົາກໍເຫັນຢູ່ມື້ນັ້ນໄປວັນເກີດນ້ອງຊາຍ. ວ່າ ເຫັນຢູ່ເຮືອນລາວ ມັນທາງຂ້າງ. ເອົາບໍ່? ຝັ່ງນັ້ນນະ ພຸ້ນລາວເຫັນຢູ່ບໍ່ເຮືອນລາວນັ້ນ? ເຮືອນໃຜ? ບອກກໍບໍ່ຈັກດອກ ມັນເຫິງລະ. ດົນແລ້ວໄດ໋ລະວ່າ ຕອນລະບ່າວຍັງບໍ່ທັນມາສຳພາດ. ປີປາຍລະເນາະ. ຍ້າຍຕະ ໄປບໍ່ ໄປລ້ຽງງົວ? ໄປບໍ່? ລ້ຽງງົວ ໄປບໍ່? ຮຽນສະລາ ໄປບໍ່? ໄປລ້ຽງງົວ ໄປບໍ່? ຂີ້ຄ້ານອັນນີ້ນະ. ໄປບໍ່? ລ້ຽງງົວເດ້ ຫາກະຕື່ນນອນນີ້ນະ. ຄືວ່າຜູ້ໃດທີ່ນອນໃໝ່ເນາະ. ນ້ອງນີ້ເຄີຍເຮັດແບບນີ້ນະ ໄດ້ທີ່ນອນໃໝ່ໂລດ. ໂອ້ ຊ່ຳຊິນອນບັດນີ້ເນາະ. ຄັກອັນນີ້ທີ່ນອນເພິ່ນ. ອ້າວ ຂ້ອຍບໍ່ໄດ້ນອນ ແລ້ວວ່ານີ້ຂ້ອຍ ນອນ ນອນ ມີທີ່ນອນແລ້ວກໍວ່ານອນ. ຂ້ອຍໂອ້ຍ ນອນຫຼັບສະບາຍ ໄປເບິ່ງ ເນາະ ນອນລາວ ໂອ້ ນອນກັນ ນອນກາງຄືນ ກາງເວັນມັນຊິນອນເນາະ. ຄັກອັນນີ້ທີ່ນອນໃຫຍ່ອ່ອນເດ້ເນາະ. ນະບ່າວ. ຮະ? ໂອ້ ທີ່ນອນແບບນັ້ນສະອອນເດ້ເນາະ. ສະອອນແລ້ວ ເຮືອນລະບ່າວບໍ່ໄດ້ມີໄດ໋. ໄດ້ກໍສະອອນແຫຼະ. ຂະໜາດເຮືອນລະບ່າວຍັງບໍ່ໄດ້ມີ. ລະບ່າວກໍຍັງນອນຢູ່ ຮະ? ພື້ນເນາະ ນອນພື້ນ. ເອົ້າ ອີ່ຫຼີ ລະບ່າວຕູ້ໃສ່ເສື້ອຜ້າເລີຍ. ຕູ້ໃສ່ເສື້ອຜ້າມັນແຕກແລ້ວ ແຫວນມັນນັ້ນ. ລະບ່າວຂ້ອຍກໍບໍ່ມີເຮັດເລີຍ ຈິງໆນະມີ. ຂອງລາວຄັກອັນນີ້ເນາະ. ໂອ້ ງາມທີ່ຕູ້ເນາະ. ງາມອີ່ຫຼີ. ຕູ້ກໍງາມ. ໄປເບິ່ງ ເຂົ້າສອງຊອບ. ມື້ເຊົ້ານີ້ມີຫຍັງເກາະ? ເຂົ້າມາເຊີໄພຣສ໌ເນາະ. ມີຫຍັງອີກ? ມີຫຍັງອີກ? ມື້ເຊົ້ານີ້ ມື້ວານນີ້ມີເຂົ້າ ແລ້ວມື້ເຊົ້ານີ້ຈະມີຫຍັງເນາະ? ເງິນບໍ່? ບໍ່ ບໍ່ ສາລະວັນ. ເງິນ. ມື້ເຊົ້ານີ້ເງິນ. ເງິນບໍ່? ເທົ່າໃດ? ອັນໜຶ່ງ ຊິເອົາໄປຊື້ເສື້ອນັກຮຽນໃຫ້ນ້ອງ. ຊື້ເລີຍຕິ. ໃຫ້ນ້ອງຊາຍ. ພາໄປເບິ່ງແດ່ບໍ່? ໄປ ໄປ ໄປເບິ່ງແດ່ ໄປ. ບໍ່ໄດ້ບໍ່? ໄດ້ບໍ່? ໄດ້. ໄປ ໄປນຳກັນເບິດເດີ ໄປ. ເນາະ. ໂອ້ ສະອອນບໍ່? ໄປເບິ່ງນຳແດ່ ພໍໄດ້ເປັນບຸນຕາເດ້. ເນາະ ເພາະວ່າ ຄົນດຽວກັນເນາະ. ບໍ່ໄດ້ເຄີຍມີໃດ. ເທົ່າໃດເພິ່ນຊື້ນະ? ຮະ? ເບິ່ງແຕ່ຢູ່ລົດ ຕອນເພິ່ນອັນນັ້ນ ທັນໃດນັ້ນບໍ່? ຄັກອີ່ຫຼີນີ້ເນາະ. ໄປ ໄປ ເຂົ້າເລີຍບໍ່? ໃຊ່ ເຮົາຄືບໍ່ເຫັນອັນແບບ ໂອ້ ນອນຈັກຄົນນີ້ນະ? ຢູ່ແຕ່ເປົ່າ. ອັນຢູ່ເຮົາຢູ່ຫຼາຍ. ໂອ້ ອັນນີ້ບໍ່? ເອົາແຕ່ດຽວ. ຍັງບໍ່ໄດ້ແກະອັນເຈ້ຍອອກ ຖົງຢາງອອກແກະບໍ່ນີ້? ບໍ່ໄດ້ແກະບໍ່? ໂອ້ ແກະອັນສະຕາດ. ເອົາແບບນີ້ເລີຍບໍ່? ໃຜຈະນອນນີ້ນະ? ໂອ້ ນ້ອງນອນລຸ່ມ. ທົ່ວມາ. ໂອ້ ຄັກອີ່ຫຼີນີ້. ເທົ່າໃດ? ເອົ້າ ເພິ່ນບໍ່ໄດ້ບອກລາຄາບໍ່ຈ້ະ? ເອີ ຄິດຕົວະ ໂອ້ ເນາະ. ລະບ່າວໂຊຟາ. ໂອ້ ນັ້ນກໍຕູ້ເສື້ອຜ້າ. ນັ້ນໂທລະທັດ. ຕູ້ເສື້ອຜ້ານີ້ກໍແພງໄດ໋ນີ້ 2-3 ພັນພຸ້ນຈ້ະ ປະມານ 3,000 ບາດ. 3 ລ້ານ. ຕູ້ໃສ່ ຕູ້ໃສ່ບາດ. ປະມານ 3 ລ້ານພຸ້ນຈ້ະບໍ່? ແພງເດ້. ປ້າ ມັນມີຕູ້ໃສ່ເງິນນຳ. ນີ້ຕູ້ໃສ່ເງິນ ມີເງິນ ເນາະ ມີເງິນນຳ. ຄັກອີ່ຫຼີ. ປ້າ ລະບ່າວ ທາງນີ້ລາວໃສ່ໃບປະກາດ ທາງນີ້ລາວໃສ່ປຶ້ມນັກຮຽນ. ເນາະ ເອົາ ແຕ່ວ່າບໍ່ເຫັນສະພາບນັ້ນປານໃດ ເພິ່ນກາງມຸ້ງເດ້. ຕາມຈິງທີ່ນອນແບບນີ້ນັ້ນບໍ່ກາງມຸ້ງກໍໄດ້. ຍຸງຫຼາຍ. ເອົາ ມັນຈັ່ງໄດ້ເຫັນຄວາມງາມມັນເດ້ເນາະ. ຍຸງມັນຫຼາຍ. ຍຸງຫຼາຍເນາະ. ຖືວ່າໄດ້ທີ່ນອນພໍດີ ນອນຜູ້ດຽວເນາະ ເພາະວ່າມັນ 4 ຟຸດ 4 ຟຸດບໍ່ນີ້? ບໍ່ແມ່ນນະ 6 ໜ້າຈະ 4 ເນາະ. ສອງຄົນບໍ່ໄດ້ບໍ່? ກະໄດ້ ສອງຄົນກະໄດ້ຢູ່. ອັນນີ້ນະແມ່ນຊະນະດຽວກັນ. ຄຳບໍ່ນອນກວ້າງນະໄດ້. ນ້ອຍ ຢາງພາລາ. ຢາງພາລານີ້ມັນຄັກເດ້ ມັນບໍ່ໄດ້ດັງແອດໆເດ້ ເວລາເຮົາຕີງຄີງນະ. ແມ່ນ. ຄຳລຸ້ນມີສະປຣິງນະ ມັນຊິດັງແອດໆ ເນາະ. ອັນນີ້ຄັກແນ່ນີ້ເນາະ. ງາມ ງາມ. ໂອ້ຍ ພໍຈັ່ງຫາກະຕື່ນດອກອັນນີ້. ເປີດອອກ ເປີດອອກ ເປີດອອກ. ຮະ? ຕື່ນແຕ່ເຫິງ ຕື່ນແຕ່ເຫິງບໍ່? ທາງນັ້ນເດ້ ອັນນີ້ບໍ່ເຂົ້ານະ? ຮະ? ເຂົ້າໃນອັນນີ້. ໂອ້ ເນາະ ອັນນີ້ເພິ່ນເອົາມາມື້ເຊົ້ານີ້ບໍ່? ໃຜເອົາມາ? ເນາະ ເຮົາໄດ້ຊິອອນແຕ່ທີ່ນອນນັ້ນແຫຼະເຮົາເນາະ. ໂດຍ. ຄັກອີ່ຫຼີທີ່ນອນ. ໂອ້ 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 ເອົາເນາະ ກະມາຢ້ຽມມາຊົມ ມາຍິນດີນຳເລີຍພີ່ນ້ອງເອີຍ. ແຕ່ລະຜູ້ແຕ່ລະຄົນກະຖືວ່າໄດ້ແຕກຕ່າງກັນເນາະ ໄດ້ແຕກຕ່າງກັນ ເພາະວ່າໄດ້ຍິນແວ່ວໆວ່າຍັງຊິມີຂ່າວດີແຕ່ລະຄົນ ແຕ່ລະຄົນນີ້. ບໍ່ ລາວບ່າວໄດ້ຍິນຊື່ໆ ແຕ່ວ່າຍັງບໍ່ທັນສະເຫຼີຍ. ຮະ? ຍັງຊິມີໂຊກວ່າ. ໃຜມີໂຊກ? ຈັກແຫຼະ ລາວບ່າວນອນຝັນນະ ວ່າສາມຄົນເຈົ້ານີ້ຊິມີໂຊກເບິດທຸກຄົນວ່າ ຊິມີລາງວັນໃຫຍ່ອີກວ່າ. ຈັກຄົນ? ສາມຄົນນີ້ແຫຼະ. ລາວວ່ານອນຝັນຫັ້ນນະ. ເພິ່ນມາບອກວ່າສາມຄົນນີ້ຊິມີໂຊກອີກ ເພິ່ນວ່າ. ແຕ່ບໍ່ ລາວບ່າວຝັນຊື່ໆ. ເອົ້າ ຄິດວ່າແທ້. ລາວບ່າວເຂົາຄິດວ່າແທ້. ເອົ້າ ກະຖ້າວ່າລາວບ່າວຝັນແມ່ນ ກະຖືສະແດງວ່າແມ່ນເດີ. ລາວບ່າວຝັນແທ້ບໍ່? ຝັນແທ້. ຢ່າວ່າຕົວະ. ບໍ່ໄດ້ຕົວະ ຝັນອີ່ຫຼີ ແຕ່ວ່າຈັກຊິແມ່ນມື້ໃດ ອັນນ່າ ມັນຊິເປັນຄວາມຈິງເນາະ. ແຕ່ວ່າລາວບ່າວຝັນແບບນັ້ນ. ຮະ? ໄປພຸ້ນລະ ລາວບ່າວຝັນເລື່ອງຫຍັງ? ເລື່ອງຫຍັງຊະ? ເລື່ອງຄຳກະທຳ. ຮະ? ບໍ່ຮູ້. ນັ້ນແຫຼະ ເລື່ອງບ່າວ. ເນາະ ບໍ່ຮູ້ແລ້ວອະ. ອັນລາວບ່າວນອນຝັນແມ່ນແທ້ເນາະ. ແມ່ນນະ. ຄັນແມ່ນນີ້ ໂອ້ ຊິຍອມລາເລີຍວ່າ ເປັນ ຊິໄປຂໍເລີຍນະເນາະ. ເອົ້າ ອີ ຮະ ໄປຂໍຫຍັງ? ໄປຂໍໃນຄວາມຝັນວ່າ ໃຫ້ຂ້ອຍປາດຖະໜາສິ່ງໃດທີ່ຂ້ອຍຢາກໄດ້. ເຈົ້າປະກອບຢູ່ອະໄລ. ເອົາເນາະ ກະມາເບິ່ງອັນນ່າທີ່ນອນເຮືອນເຕັງຈິງ ພີ່ນ້ອງເນາະ. ເພິ່ນກະຊິພາກັນເຂົ້າໂຮງຮຽນພ້ອມກັນ ວັນທີ 25 ໄປຈົດແຕ້ມຈົດຊື່ ມາໃສ່ຕອນໃຫ້ອາດມີ ໃສ່ເງິນໃສ່ຄຳ ເສຍຈົດຊື່ເດ້ນີ້ເນາະ. ທາງນີ້ຊິໄປຊື້ຊຸດ ທາງນີ້ຊື້ແລ້ວແລ້ວ. ຢ່າມາລ້ຽງມັນກະເຕຍ ແຕ່ວ່າຍັງ ຊຸດນີ້ແບບເກົ່າບໍ່ ຫຼືວ່າແບບໃໝ່? ແບບເກົ່າ ແບບເກົ່າ. ອັນປີທີ່ແລ້ວນີ້ໃສ່ບໍ່ໄດ້ບໍ່? ມັນນ້ອຍບໍ່? ນ້ອຍແຫຼະ. ເຈົ້າເບີໃສ່ແຕ່ກ່ອນ ເບີ 30 34 ແຕ່ກ່ອນ. ດຽວນີ້ເບີ ເສື້ອແຂນສັ້ນເບີ 34 ເສື້ອແຂນຍາວເບີ 36. ໃສ່ບໍ່ໄດ້ແລ້ວຕົວເກົ່ານະເນາະ. ເຈົ້າບໍ່ຖືເກົ່າ. ຄວາມສູງ ເບິ່ງ ໄລ່ເລ່ຍກັນ ໄລ່ເລ່ຍກັນເນາະ. ເບິ່ງ ຢືນຈັບເຈືອ ໃຜເຕ້ຍກວ່າໝູ່? ສ່ຳກັນຕິ ເຮົາເຕ້ຍກວ່າຈິງ. ເຈົ້າເຕ້ຍກວ່າໜ້ອຍໜຶ່ງເນາະ. ໄປສ່ຳກັນ. ແມ່ນເນາະ. ກໍເຕ້ຍແຕ່ບໍ່ລະ ເຕ້ຍກວ່າເນາະ. ແມ່ນນະ. ເອົາ ເບິ່ງເອົາ ເບິ່ງເອົາ ເອົາ ຢືນດີໆລະ ໃຫ້ມັນຊື່ໆ. ບ່າວເຄີຍເຕ້ຍ. ໃຫ້ມັນຊື່ໆນະ ໃຫ້ມັນຕົງໆນະເນາະ. ຢືນດີໆ ຕົງໆ. ຊື່ໆ ເປັນຄົນເຕ້ຍ. ເອົາ ໄປຊະເນາະ ພີ່ນ້ອງເອີຍ ມີແຕ່ວ່າ ນັ້ນແຫຼະ ໃຫ້ໄປບໍ່ ໄປບໍ່ ເຮືອນຫຼັງໆ ໄປບໍ່ ມີໃຜຢາກໄປ? ຢາກໄປຢູ່. ໄປບໍ່? ໄປເບິ່ງບໍ່? ໄປບໍ່? ເອົາ ຄຳວ່າຢາກໄປກໍຊິພາໄປ. ໄປຊັ້ນດິ. ຄຳບໍ່ໄປກໍບໍ່ໄປ. ໄປ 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 ໄປເດີ ໄປເບິ່ງວິຖີຊີວິດລາວລ້ຽງງົວນະ. ໄປ ເພື່ອມີງົວມີຫຍັງມາລ້ຽງ ຊິລ້ຽງຢູ່ບໍ່? ລ້ຽງ ແຕ່ເຮົາບໍ່ຮູ້ວິທີລ້ຽງ. ເອົາ ເອົາ ລ້ຽງໝ່ອງໃດມີຫຍ້ານະເນາະ. ໂຕມີສຳລັນ ໄປເລີຍ ເຂົາປ່ອຍແລ້ວມັນໄປເລີຍ ເຮົາເບິ່ງແລ້ວ ເຮົາກໍປ່ອຍມັນໄປລະ. ເຮົາເອີ້ນມັນ ມັນກໍບໍ່ ບໍ່ມາເນາະ. ອ້າວ ເຮົາກໍຊື້ເງິນ ເຮົາຊື້ແຫຼະ ມັນແພງນີ້ນະບໍ່. ນະບ່າວ ຂ້ອຍຄືເຕ້ຍກວ່າຈະດີ ເບິ່ງຂ້ອຍ. ໂອ້ ເຮັດໄດ້ໃສ ພໍ່ເຈົ້າກໍເຕ້ຍແມ່ນຕິ. ໄປໆ ເພື່ອແມ່ນລະເຕ້ຍ. ນະບ່າວ ພໍ່ເຈົ້າກໍເຕ້ຍແມ່ນບໍ່? ຫຶ ບໍ່ໄດ້ເຕ້ຍບໍ່? ເຕ້ຍ. ພໍ່ ແມ່ຂ້ອຍສູງເດ້. ພໍ່ເຈົ້າອອກມາແລ້ວບໍ່? ອັນຈາກອັນ ອອກແລ້ວ. ອອກມາແລ້ວ. ຍັງເຫຼືອໃຜ? ນ້ອງໜາວ ເອົາຕົງ ໃຜຈະໄປຢູ່ເຝົ້າແທນບັດນີ້? ຄົນຢູ່ບ້ານຊະແລ້ວ. ອໍ ອັນລະບ່າວຫຍັງກໍອອກມາແລ້ວ ບັດນີ້ລາວກໍມານອນຢູ່ເຮືອນແລ້ວບັດນີ້. ໂດຍ. ອອກໄດ້ຈັກມື້ລະ? ຫຼາຍມື້ແລ້ວ. ຖືວ່າມານອນຢູ່ຫັ້ນເບິດບັດນີ້ເນາະ. ຢູ່ນຳກັນເບິດແລ້ວບັດນີ້ເນາະ ໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນເບິດແລ້ວ. ເອົາ ດີແລ້ວເນາະ ໄດ້ມານອນຢູ່ເຮືອນຢູ່ຊານແລ້ວບັດນີ້. ເອົາ ໄປຊັ້ນເນາະ ມີແຕ່ນັ້ນແຫຼະ ບ່າວກໍຊິໄປແລ້ວບັດນີ້ ເອົາວ່າກັນໄປກັນ ດຽວຈັ່ງປະກັນເນາະ. ຊິລົງໄປຫຼິ້ນນຳນ້ອງລັງກໍໄດ້ ໄປທຳຄວາມຮູ້ຈັກກັນກໍດີເນາະ. FC ເພິ່ນກໍຢາກໃຫ້ໄປຫຼິ້ນນຳຢູ່ ເຫັນຢູ່ບໍ່? ເນາະ ອາຍຸກໍສ່ຳກັນ 13. ສ່ຳກັນບໍ່? ໝູ່ກັນ ເປັນເພື່ອນກັນເນາະ ເປັນເພື່ອນກັນເລີຍບາດນີ້ນະ ອາຍຸສ່ຳກັນ ແຕ່ວ່າລາວນີ້ເປັນຄົນລ້ຽງງົວເນາະ ຫາໜໍ່ໄມ້ມາແລ້ວກໍໄປລ້ຽງງົວ. ແຕ່ຊຸເຈົ້ານີ້ບໍ່ໄດ້ລ້ຽງງົວ. ນອນເວັນ. ນອນເວັນຕິວ່າ? ບໍ່ ບໍ່ໄດ້ນອນເນາະ. ບໍ່ ດຽວເຮົາໄປຫາໜໍ່ໄມ້. ບໍ່ ບ່າວ ບາງທີເຮົາພັກ ເຮົາເມື່ອຍເດ້ ເຮົາກໍໄດ້ນອນຄືກັນ. ກໍນອນ ເຮົາເຮັດວຽກມາແລ້ວເດ້. ໄປ ຢູ່ດີມີແຮງເດີ ສະບາຍດີເດີ ໄປ ໄປ ໄປ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເລີຍເດີເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເນາະ.